ສະບາຍດີທຸກຄົນ, ມາອັບເດດຊະຕາກຳຂອງແປດຄົນທີ່ເຮັດຜິດກົດໝາຍຮ້າຍແຮງຂອງອາເມລິກາ ເຖິງຂັ້ນອາຊະຍາກອນຄວາມຜິດຕິດຄຸກຕະຫຼອດຊີວິດ. ໃນນັ້ນມີຄົນລາວນຳເນາະ ທີ່ຖືກເນລະເທດອອກໄປປະເທດຊາວຊູດານ, ແຕ່ວ່າຕອນນີ້ຍັງບໍ່ທັນຮອດປະເທດຊາວຊູດານເທື່ອ ເພາະວ່າບໍ່ມີປະເທດໃດຕ້ອງການຮັບເອົາຜູ້ກໍ່ການຮ້າຍເນາະ. ຕອນນີ້ຍັງຢູ່ຖານທັບເຮືອຂອງອາເມລິກາທີ່ຈິບູຕິ ອາຟຣິກາເນາະ. ສົງສານເຈົ້າໜ້າທີ່ໄອສ໌ທີ່ຄຸມໂຕຄົນແປດຄົນນີ້, ຫວັງວ່າໄປສົ່ງຮອດປະເທດຊາວຊູດານແລ້ວຈະໄດ້ກັບມາ, ແຕ່ກັບບໍ່ທັນຮອດຊາວຊູດານ, ກັບມາກໍບໍ່ໄດ້, ບໍ່ມີຄຳສັ່ງຈາກລັດຖະບານ, ຕ້ອງໄປຮ່ວມໃຊ້ຊະຕາກຳກັບຄົນແປດຄົນນີ້ ຢູ່ຖານທັບເຮືອຂອງອາເມລິກາ ຢູ່ຈິບູຕິ ອາຟຣິກາ. ຖານທັບເຮືອກໍປອດໄພດີ, ແຕ່ຕ້ອງໄດ້ລະວັງການໂຈມຕີຈາກຜູ້ກໍ່ການຮ້າຍປະເທດເຢເມນເນາະ ແລະ ບ່ອນຢູ່ກໍຄັບແຄບ, ເອົາເທເລີມາເຮັດບ່ອນຢູ່, ບຽດກັນຢູ່ຫຼາຍຄົນໃນຫ້ອງດຽວເນາະ. ຢູ່ໃກ້ກອງຂີ້ເຫຍື້ອ, ອາກາດກະຮ້ອນ, ໄຂ້ຍຸງມາລາເຣຍກະລະບາດເນາະ, ໃຊ້ຊີວິດຍາກລຳບາກ, ຍາມນອນກະບາງເທື່ອກະໄດ້ໃສ່ໜ້າກາກກັນຝຸ່ນ ກັນເໝັນ ກັນກິ່ນ. ຕອນນີ້ສຸຂະພາບກະບໍ່ຄ່ອຍດີເນາະ, ຫຼາຍຄົນກະໄອ ແລ້ວກະຫາຍໃຈຍາກ, ເສຍສຸຂະພາບເນາະ.